ຮໂລ ສະບາຍດີທຸກຄົນ. ມາ ມື້ນີ້ມາພ້ອມບ່າວຈິດພີ່ນ້ອງ ມາກິນກ້ອຍນຳກັນພີ່ນ້ອງເດີ. ມີຫຼາຍຢ່າງ ມີແຈ່ວ ນ້ຳຍຳ ມີຫຍັງເນາະ ມີແກງໜໍ່ພີ່ນ້ອງ ຜັກກັບຜັກແກ້ມເລັກໆນ້ອຍໆເນາະ ຫຼາຍໆຢ່າງເນາະ. ເດ້ ເອົາຫວານຊະນີ້ຫວານີ້ ໝາກລິ້ນໄມ້ພີ່ນ້ອງ. ເອົານີ້ມາກັບ ແຊບໆ ພີ່ນ້ອງເດີ. ບ່າວຈິດກັບບ່າວໜຶ່ງພໍ້ກັນແລ້ວພີ່ນ້ອງ. ຫຼາຍຄົນຖາມວ່າເນາະ ເອັຟຊີຖາມວ່າ ເອົ້າ ບ່າວຈິດຫາຍໄປໃສ ບໍ່ເຫັນກິນຊອຍຈຸນຳກັນຈັກເທື່ອ. ຕອນນີ້ກໍມາແລ້ວເດີພີ່ນ້ອງເດີ. ໂດນໆພໍ້ກັນທີເນາະພີ່ນ້ອງເນາະ ຕ່າງຄົນຕ່າງມີວຽກເນາະ. ຫາວຽກຫາງານພີ່ນ້ອງເອີຍ. ເອົາ ມາຈວດໆນຳກັນພີ່ນ້ອງເອີຍ. ຄຳໃຫຍ່ໆຈັກບາດກ່ອນນາ. ມາເດີ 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 ຊີມກ່ອນ. ລັນຫູແກະໆເລີຍພີ່ນ້ອງເອີຍ. ເນາະ ແກງໜໍ່ຕົ້ມ ໜໍ່ສົດໆ ຮ້ອນໆ. ມີອັນສົດພີ່ນ້ອງ. ເອົາ ເອົາເລີຍ ເຕັມທີ່ ເຕັມທີ່. ມີຫຼາຍຢ່າງ ເຄື່ອງໃນຄົບຊຸດພີ່ນ້ອງ. ມາ ເຂົ້າໜຽວ. ຢອງສະໝັກຫຼິ້ນໃໝ່ສະບາດ ຄຳໃຫຍ່ໆເນາະ. ເອົາພີ່ນ້ອງເດີ ຄຳນີ້ຝາກພີ່ຕອນນ້ອງເດີພີ່ນ້ອງເດີ ຄຳໃຫຍ່ເດີ. ໂອ້ ເຊື່ອມັນ ເຄີຍເຫັນແຕ່ເຂົາກິນໃນອັນ ເຮັດໃນລາຍເນາະ ມື້ກໍມາລອງເບິ່ງ ຄັກອີ່ຫຼີ. ແຕ່ວ່າມັນມາກະດອມພ້ອມ ແຄ່ເບິ່ງເສີມມາ ກິນແຕ່ດິນນາ. ບໍ່ຕັດຕໍ່ເດີ ຄລິບນີ້ຍາວເລີຍເນາະ. ສະບາຍດີທຸກໆຄົນເນາະ ໃຜເຂົ້າມາແລ້ວ ໃຜຢ່າລືມຝາກກົດໄລກົດແຊໃຫ້ບ່າວໜຶ່ງແດ່ ເພື່ອເປັນກຳລັງໃຈໃນຄລິບຕໍ່ໆໄປເນາະ. ເອັຟຊີຖາມຫຼາຍຄົນວ່າ ອ້າວ ຄືບໍ່ເຫັນບ່າວຈິດມາກິນນຳແດ່ ຊອຍຈຸ ຊ່ວງນີ້ບໍ່ກ້າຈຸເນາະ ເຮັດກ້ອຍເອົາ. ເອີ ມາແລ້ວເດ້ເນາະ ຢ່າລືມຝາກກົດໄລກົດແຊເພິ່ນເດ້ ເພຈເພິ່ນກໍທ່ານບຸນນຳພີ່ນ້ອງ ເພຈເກົ່າເພຈເດີມເນາະ ຄຳໃຫຍ່ໆເລີຍ ຢ່າລືມຕິດຕາມເດີ. ປາກຫອມງາມນະ ແບບຜູ້ໜຶ່ງໄປລ້າງ ກັບດີແທ້ ຍອມຮັບ. ປ້ອນຂຶ້ນເອົາແນ່ພີ່ນ້ອງ ກຸບໆ ຂົມອຳລຳເລີຍ. ລູກໂຕເລີຍ. ໄດ້ເຂົ້າແຮງຄລິບນີ້ເນາະ ຝາກກົດໄລກົດແຊເນາະ ແຊໄປຫຼາຍໆເນາະ ເພື່ອເປັນກຳລັງໃຈໃຫ້ບ່າວບຸນນຳກັບບ່າວໜຶ່ງເນາະ. ຄັບ ຈາກນ້ອງໄປເນາະ ຄລິບນີ້ກໍຂໍລາໄປສ່ຳນີ້ ຢ່າລືມຝາກກົດໄລກົດແຊກັນເດີເນາະ ພີ່ນ້ອງເນາະ. ສະບາຍດີ ລາເອັຟຊີເດີ.